ກອງປະຊຸມໂພຊະນາການຊຸມຊົນ ແມ່ນກອງປະຊຸມທີ່ມີຄວາມສຳຄັນຫຼາຍ ທີ່ຈັດຂຶ້ນສອງຄັ້ງຕໍ່ປີ. ກອງປະຊຸມນີ້ແມ່ນເວທີສຳຄັນທີ່ລວມທຸກຄົນໃນຊຸມຊົນເຂົ້າມາປຶກສາຫາລື ແລະ ແກ້ໄຂບັນຫາໂພຊະນາການຮ່ວມກັນ. ບໍ່ແມ່ນພຽງແຕ່ສະມາຊິກ ກພຊ ເທົ່ານັ້ນ, ແຕ່ຍັງລວມເອົາອຳນາດການປົກຄອງບ້ານ, ຜູ້ຍິງ, ຜູ້ຊາຍ, ເຖົ້າແກ່ແນວໂຮມ ແລະ ຄົນອື່ນໆໃນຊຸມຊົນເຂົ້າມາມີສ່ວນຮ່ວມອີກດ້ວຍ. ກອງປະຊຸມນີ້ມີສອງຈຸດປະສົງ. ຈຸດປະສົງທີໜຶ່ງ ຮ່ວມກັນສ້າງຄວາມຮັບຮູ້ກ່ຽວກັບພາວະການຂາດສານອາຫານຂອງເດັກ ແລະ ຊອກວິທີການແກ້ໄຂໃນຊຸມຊົນ. ຈຸດປະສົງທີສອງ ສ້າງແຜນໂພຊະນາການທີ່ມີສ່ວນຮ່ວມຫຼາຍຂະແໜງການ. ຂັ້ນຕອນຈັດກອງປະຊຸມມີຢູ່ສີ່ຂັ້ນຕອນ. ຂັ້ນຕອນທີໜຶ່ງແມ່ນສະຖານະການດ້ານໂພຊະນາການຂອງບ້ານ. ຂັ້ນຕອນທີສອງແມ່ນບົດບາດຍິງຊາຍ. ຂັ້ນຕອນທີສາມແມ່ນຄວາມຄືບໜ້າຂອງແຜນພັດທະນາບ້ານ. ຂັ້ນຕອນທີສີ່ແມ່ນການວາງແຜນວຽກ ແຜນງານໜຶ່ງດຽວຂັ້ນບ້ານ. ເປົ້າໝາຍການເຂົ້າຮ່ວມນີ້ແມ່ນກຸ່ມໂພຊະນາການຊຸມຊົນ, ໂດຍສະເພາະແມ່ນຄອບຄົວທີ່ມີເດັກພັນວັນ, ຜົວເມຍເຂົ້າຮ່ວມ ແລະກະອຳນາດການປົກຄອງ, ໂດຍສະເພາະແມ່ນນາຍບ້ານ, ຫົວໜ້າກຸ່ມຕ່າງໆ ເປັນຕົ້ນແມ່ນກຸ່ມນີ້ ກສກ, ກຸ່ມ ກພຊ ທັງໝົດເຂົ້າຮ່ວມ. ຜູ້ເຂົ້າຮ່ວມກອງປະຊຸມ, ກອງປະຊຸມໂພຊະນາການຊຸມຊົນ ແມ່ນກອງປະຊຸມທີ່ເປີດກວ້າງສຳລັບທຸກຄົນໃນຊຸມຊົນ. ກຸ່ມເປົ້າໝາຍຕົ້ນຕໍປະກອບດ້ວຍ ແມ່ຍິງທີ່ຢູ່ໃນໄລຍະ 1,000 ວັນ ທີ່ເປັນສະມາຊິກ ກພຊ ແລະ ລູກຂອງພວກເຂົາ. ນອກຈາກນັ້ນຍັງຂະຫຍາຍໄປຫາ ຄອບຄົວທີ່ມີເດັກນ້ອຍ, ອຳນາດການປົກຄອງບ້ານ, ກຸ່ມ ກສກ, ພໍ່ຕູ້ແມ່ຕູ້, ພໍ່ ແລະ ແມ່, ເຊິ່ງກອງປະຊຸມຕ້ອງຈັດຂຶ້ນຢູ່ສະຖານທີ່ທີ່ໃຫຍ່ ພໍທີ່ຈະຮອງຮັບຊາວບ້ານທັງໝົດ ເຊັ່ນ ຫ້ອງປະຊຸມບ້ານ ຫຼື ໂຮງຮຽນ. ຂະບວນການຈັດກອງປະຊຸມ, ການຈັດກອງປະຊຸມໂພຊະນາການຊຸມຊົນ ເລີ່ມຈາກການລົງທະບຽນເຂົ້າຮ່ວມທັງໝົດ ໂດຍພະນັກງານຂັ້ນບ້ານ ແລະ ຜູ້ອຳນວຍຄວາມສະດວກຂັ້ນບ້ານ. ຫຼັງຈາກນັ້ນ, ກອງປະຊຸມເປີດໂດຍນາຍບ້ານ ປະກອບມີສີ່ຂັ້ນຕອນທີ່ສຳຄັນ. ຂັ້ນຕອນທີໜຶ່ງ ສະຖານະການໂພຊະນາການ 30 ນາທີ. ຂັ້ນຕອນທີສອງ ບົດບາດຍິງຊາຍ 30 ນາທີ. ຂັ້ນຕອນທີສາມ ການວາງແຜນພັດທະນາບ້ານ ແລະ ການເຊື່ອມໂຍງກັບໂພຊະນາການ 30 ນາທີ. ຂັ້ນຕອນທີສີ່ ການວາງແຜນ ແຜນງານໜຶ່ງດຽວຂັ້ນບ້ານ 60 ນາທີ, ລວມເວລາປະມານ 2 ຊົ່ວໂມງເຄິ່ງ. ມາເບິ່ງລາຍລະອຽດແຕ່ລະຂັ້ນຕອນນຳກັນ. ຂັ້ນຕອນທີໜຶ່ງ ສະຖານະໂພຊະນາການ 30 ນາທີ. ຂັ້ນຕອນນີ້ເລີ່ມດ້ວຍກິດຈະກຳສ້າງບັນຍາກາດທີ່ດີ ແລະ ລະລາຍພຶດຕິກຳ. ຫຼັງຈາກນັ້ນມີການຕັ້ງຫົວຂໍ້ສົນທະນາ ໂດຍຂຽນຫົວຂໍ້ໃສ່ເຈ້ຍແຜ່ນໃຫຍ່ ແລະ ມີສັນຍະລັກສາມຢ່າງຄື ຄົນຍິ້ມ ຮູ້, ທຳມະດາ ບໍ່ແນ່ໃຈ ແລະ ໜ້າເປະສົບ ບໍ່ຮູ້. ຜູ້ເຂົ້າຮ່ວມແຕ່ລະຄົນຈະໄດ້ຮັບເມັດສາລີເພື່ອປ່ອນລົງຈອກຕາມຄຳຕອບຂອງຕົນ. ຄຳຖາມທີໜຶ່ງ ເຈົ້າຮູ້ບໍ່ວ່າເດັກຂາດສານອາຫານເປັນແນວໃດ? ຄຳຖາມທີສອງ ບ້ານເຮົາມີເດັກຂາດສານອາຫານບໍ່? ຫຼັງຈາກນັ້ນຈະນັບຈຳນວນ ແລະ ຖາມຄຳຖາມເພີ່ມເຕີມເຊັ່ນ ໃຜມີປຶ້ມສີບົວ? ມີຕາຕະລາງການເຕີບໂຕທີ່ຖືກຕື່ມຂໍ້ມູນບໍ່? ຄັ້ງສຸດທ້າຍທີ່ພະນັກງານມາວັດແທກລວງສູງ ແລະ ຊັ່ງນ້ຳໜັກແມ່ນເມື່ອໃດ? ມີເດັກນ້ອຍຈັກຄົນໃນບ້ານທີ່ຂາດສານອາຫານ? ສຸດທ້າຍ ປຶກສາຫາລື ສາເຫດຫຼັກການຂອງຂາດສານອາຫານຄືຫຍັງ? ເຮົາຈະມີວິທີແກ້ໄຂແນວໃດ? ຈົດຄຳຕອບທັງໝົດໃສ່ເຈ້ຍແຜ່ນໃຫຍ່. ຂັ້ນຕອນທີສອງ ບົດບາດຍິງຊາຍ 30 ນາທີ. ໃນຂັ້ນຕອນນີ້ຈະສາຍວິດີໂອກ່ຽວກັບບົດບາດຍິງຊາຍ ເພື່ອສ້າງຄວາມເຂົ້າໃຈວ່າການດູແລເດັກນ້ອຍ ແລະ ໂພຊະນາການ ບໍ່ແມ່ນຄວາມຮັບຜິດຊອບຂອງແມ່ຍິງຄົນດຽວເທົ່ານັ້ນ. ຫຼັງຈາກເບິ່ງວິດີໂອສຳເລັດ, ຜູ້ອຳນວຍຄວາມສະດວກຈະຖາມຜູ້ເຂົ້າຮ່ວມສອງຫາສາມຄົນວ່າ ເຫັນຫຍັງແດ່ໃນວິດີໂອ? ເຂົ້າໃຈຫຍັງແດ່ຈາກວິດີໂອ? ຫຼັງຈາກນັ້ນຈະປຶກສາຫາລືຮ່ວມກັນກ່ຽວກັບການປະຕິບັດຕົວຈິງ ໃນການຊ່ວຍເຫຼືອລະຫວ່າງຜົວ ແລະ ເມຍ, ໂດຍສະເພາະໃນເລື່ອງການລ້ຽງລູກ, ການເຮັດສວນ, ການປຸງແຕ່ງອາຫານ, ເຊິ່ງຄຳເຫັນທັງໝົດຈະຈົດໃສ່ເຈ້ຍແຜ່ນໃຫຍ່ ເພື່ອໃຫ້ທຸກຄົນເຫັນ ແລະ ຮັບຮູ້. ຂັ້ນຕອນທີສາມ ການວາງແຜນພັດທະນາບ້ານ 30 ນາທີ. ໃນຂັ້ນຕອນນີ້ຈະເຊື່ອມໂຍງກິດຈະກຳການພັດທະນາບ້ານ ເຂົ້າກັບການແກ້ໄຂບັນຫາໂພຊະນາການ. ຄຳຖາມທີ່ຈະຖາມຊຸມຊົນ ເຊັ່ນວ່າ ໜຶ່ງ ແມ່ນຫຍັງເປັນບຸລິມະສິດຂອງທ່ານ? ໃຫ້ຊຸມຊົນແລກປ່ຽນວ່າຕ້ອງການແກ້ໄຂບັນຫາຫຍັງກ່ອນ. ສອງ ມີກິດຈະກຳຈັກອັນໄດ້ຮັບການອະນຸມັດ? ເບິ່ງແຜນພັດທະນາບ້ານທີ່ມີຢູ່ແລ້ວ. ສາມ, ປັດຈຸບັນນີ້ມີຄວາມຄືບໜ້າໄປຮອດໃສແລ້ວ? ປະເມີນຄວາມສຳເລັດຂອງກິດຈະກຳທີ່ກຳລັງເຮັດຢູ່. ສີ່, ກິດຈະກຳເຫຼົ່ານີ້ຈະຊ່ວຍແກ້ໄຂບັນຫາໂພຊະນາການບໍ່? ເຊື່ອມໂຍງການພັດທະນາບ້ານເຂົ້າກັບການແກ້ໄຂບັນຫາໂພຊະນາການ. ຂັ້ນຕອນເຫຼົ່ານີ້ເຮັດໃຫ້ຊຸມຊົນເຫັນວ່າ ການພັດທະນາບ້ານ ແລະ ການແກ້ໄຂບັນຫາໂພຊະນາການຕ້ອງໄປນຳກັນ. ຂັ້ນຕອນທີສີ່ ການວາງແຜນ ແຜນງານໜຶ່ງດຽວຂັ້ນບ້ານ 60 ນາທີ. ນີ້ແມ່ນຂັ້ນຕອນທີ່ສຳຄັນທີ່ສຸດ. ປ່ຽນບັນຫາມາເປັນການປະຕິບັດຈິງ. ຂັ້ນຕອນທີໜຶ່ງ ເບິ່ງຄືນຄຳເຫັນທັງໝົດ ແລະ ສະຫຼຸບບັນຫາ. ຂັ້ນຕອນທີສອງ ປຶກສາຫາລືວິທີແກ້ໄຂທີ່ເຮັດໄດ້ໃນ 6 ເດືອນຂ້າງໜ້າ. ຂັ້ນຕອນທີສາມ ວາງແຜນກິດຈະກຳລວມທຸກຢ່າງເຂົ້າກັນ, ບໍ່ພຽງແຕ່ກິດຈະກຳ ປຊກ ແຕ່ລວມກິດຈະກຳອື່ນໆເປັນແຜນກິດຈະກຳຂອງບ້ານ. ຂັ້ນຕອນທີສີ່ ສ້າງຕາຕະລາງແຜນການປະກອບດ້ວຍ ກິດຈະກຳ, ຜູ້ໄດ້ຮັບຜົນປະໂຫຍດ, ຜູ້ຈັດຕັ້ງປະຕິບັດ, ຈຳນວນເປົ້າໝາຍ ແລະ ໄລຍະເວລາ, ງົບປະມານ. ຜູ້ຕິດຕາມຖາມຊຸມຊົນວ່າຈະຕິດຕາມແນວໃດ, ຈະຕິດແຜນໄວ້ບ່ອນໃດໃຫ້ທຸກຄົນເຫັນ. ຜ່ານຈາກການຈັດກອງປະຊຸມໂພຊະນາການຊຸມຊົນເນາະ ກໍຄືພວກເຮົາໄດ້ແຜນການທີ່ຊັດເຈນ ແລະ ທຸກຄົນພາຍໃນບ້ານໄດ້ຮັບຮູ້ເຖິງຄວາມຮັບຜິດຊອບຂອງຕົນເອງເນາະ. ສຳລັບແຜນນີ້ເນາະ ບໍ່ໄດ້ແມ່ນເປັນແຜນຂອງໂຄງການແຕ່ຢ່າງດຽວເລີຍ, ຄືເປັນແຜນລວມຂອງບ້ານ ໂດຍທີ່ວ່າຊຸມຊົນໄດ້ຮ່ວມກັນສ້າງຂຶ້ນມາ. ພວກເຮົາໄດ້ຕິດແຜນນີ້ໄວ້ໃນຫ້ອງການບ້ານເນາະ, ກໍຄືໃຫ້ທຸກຄົນເຫັນ ແລ້ວກໍຕິດຕາມເຖິງຄວາມຄືບໜ້າຂອງວຽກງານ. ທຸກໆ 6 ເດືອນ ພວກເຮົາຈະມີການຈັດກອງປະຊຸມໂພຊະນາການຊຸມຊົນຄືນ ເພື່ອຕິດຕາມເຖິງຄວາມຄືບໜ້າ ແລ້ວກໍປັບປຸງແຜນຄືນ. ກອງປະຊຸມໂພຊະນາການຊຸມຊົນ ແມ່ນເວທີສຳຄັນທີ່ເຊື່ອມໂຍງທຸກຄົນໃນຊຸມຊົນເຂົ້າມາແກ້ໄຂບັນຫາໂພຊະນາການຮ່ວມກັນ. ຜ່ານສີ່ຂັ້ນຕອນ, ຊຸມຊົນຈະມີແຜນການແກ້ໄຂບັນຫາທີ່ຊັດເຈນ ແລະ ສາມາດປະຕິບັດໄດ້ຈິງ. ກອງປະຊຸມນີ້ຈັດຂຶ້ນສອງຄັ້ງຕໍ່ປີ ແລະ ທົບທວນແຜນທຸກໆ 6 ເດືອນ ເພື່ອໃຫ້ແນ່ໃຈວ່າການແກ້ໄຂບັນຫາດຳເນີນໄປໄດ້ຢ່າງຕໍ່ເນື່ອງ. ຮ່ວມກັນສ້າງຊຸມຊົນທີ່ເຂັ້ມແຂງ ແລະ ເດັກນ້ອຍທີ່ມີສຸຂະພາບດີ.